14 ມະກະລາຄົມ ມື້ນີ້ເກີດວິນາດສະກຳຄັ້ງໃຫຍ່ ບໍ່ວ່າຈະເປັນລົດໄຟອຸບັດຕິເຫດເນາະ ເນື່ອງຈາກເຄນກໍ່ສ້າງລົດໄຟຄວາມໄວສູງຫຼົ່ນລົງມາທັບລົດໄຟໂດຍສານຈາກກຸງເທບ ປາຍທາງອຸບົນລາຊະທານີ ເຮັດໃຫ້ມີຜູ້ເສຍຊີວິດລ່າສຸດ 22 ລາຍ ຈາກຜູ້ໂດຍສານທັງໝົດໃນຂະບວນນັ້ນ 190 ຄົນ ແລະກະຍັງມີຜູ້ໂດຍສານຕິດຢູ່ໃນລົດ ເຈົ້າໜ້າທີ່ກະເລັ່ງໃຫ້ການຊ່ວຍເຫຼືອ ແລະຍັງບໍ່ທັນໄດ້ແລ້ວພີ່ນ້ອງ ມື້ດຽວກັນ ເຄື່ອງບິນເນາະ ຕົກຫຼຸມອາກາດອີກ ເຄື່ອງບິນໂດຍສານສະໜາມບິນພູເກັດ ແລະກະເອົາລົງຈອດກະທັນຫັນ ເຈົ້າໜ້າທີ່ກະເລັ່ງຊ່ວຍຜູ້ໂດຍສານອີກ ເກືອບອີກທຸກຄົນເອີຍ ຄືມີແຕ່ແນວແທ້ເນາະພີ່ນ້ອງ. ລະວັງເດີ ຈັກໜ່ອຍປະເທດຂະເໝນບັດຊິເອົາໄປຕີຂ່າວວ່າຍ້ອນວ່າໄທໄປໂຈມຕີຂະເໝນ ອັນນີ້ມັນບໍ່ກ່ຽວກັນເດີ ມັນອຸບັດຕິເຫດກໍຄືອຸບັດຕິເຫດເນາະ ຊິວ່າບໍ່ອັນນັ້ນນະເດ້ ຂະເໝນມັນແຮ່ງມັກເອົາໄປໂຍງເອົາໄປກ່ຽວວ່າ ອັນເຫັນເອົາໄປໂພສແລ້ວພີ່ນ້ອງ ແລ້ວກໍມາຄອມເມັນອີກວ່າ ອັນເວນກຳບໍ່ມີຊາດໜ້າດອກ ຊາດນີ້ແຫຼະວ່າຊັ້ນ ນັ່ງຈິບກາແຟເຢັນໆ ເບິ່ງຂ່າວດີໆນີ້ແຫຼະວ່າຊັ້ນ ເຫັນຢູ່ທາງຊ່ອງເຟສນິວນະ ໄປເບິ່ງກັນໄດ້ເດີທຸກຄົນ.